ຕັ້ງແຕ່ງານແຕ່ງນ້ອງດາຫາກະມາພໍ້ຕາມື້ນີ້ອີກກັບອ້າຍດອນ. ໃສອ້າຍໄກ່ຜູ້ເຮັດເພິ່ນ? ມາບໍ່ໄດ້ແລ້ວ ເພິ່ນມາແລ້ວຕິດຜູ້ສາວຢູ່ພີ້ໂລດ. ໂອ້ ບັດກັບມາງານແຕ່ງນ້ອງດາຄືເມຍຫາຍເນາະ. ກັບເມືອແລ້ວເມຍຫາຍບັດນີ້ ຢ່າເລີຍມາ. ກິນ ອ້າຍດອນ ອ້າຍໃໝ່. ເຂົ້າເລີຍ ກິນແຊບໆໂລດ. ພັນອິນອັນນີ້ນະ ພັນອິນ ພະຍາອິນມານຳມື້ນີ້ ພະຍາອິນກັບພະຍາກະຮອກ. ສະບາຍດີພໍ່ແມ່ພີ່ນ້ອງ ສະບາຍດີຕອນແລງໆ ພີ່ນ້ອງເອີຍ. ຊ່ວງນີ້ອາກາດໜາວເຢັນ ແລ້ວກໍບໍ່ຄ່ອຍເຂົ້າປ່າ ເນື່ອງຈາກໂທລະສັບມີບັນຫາ ໂທລະສັບສັນຍານບໍ່ຂຶ້ນພີ່ນ້ອງ. ມື້ນີ້ດີໃຈທີ່ສຸດໄດ້ເຂົ້າປ່າ ມາກັນຫຼາຍໆຄົນ ມາກັບອ້າຍຮຽງ ຫົວໜ້າດອນ ພານໄມ. ຊິເອົາເຮືອໃຫຍ່ນີ້ພີ່ນ້ອງເອີຍ ເອົາເຮືອໃຫຍ່ໄປ ເຮືອນ້ອຍໄປບໍ່ໄດ້. ແລ້ວເຮົາຕ້ອງເຊັກເບິ່ງເຮືອ. ໂອ້ ທຸກຄົນ ເອົາເຮືອໃຫຍ່ລົງໄປ ເຮືອນ້ອຍລົງບໍ່ໄດ້. ປີນີ້ແຫ້ງເຕີບເນາະ ສະພານ. ລົງໄປປະມານ 7-8 ໂມງຮອດພີ່ນ້ອງເອີຍ. ຊ້າແດ່ມື້ນີ້ ລົງບໍ່ທັນແລ້ວ ທີມງານຫາກໍມາຮອດ. ມາຮອດແລ້ວພີ່ນ້ອງເອີຍ ເມື່ອຍໆ ຍອມຮັບວ່າເມື່ອຍ ແລ້ວກະໜາວ ລົມ ທັງລົມທັງໜາວ. ຢູ່ໃສ ຢູ່ໃສ ຊີ້ນໝູອ້າຍດອນ? ຮະ ຊີ້ນໝູພຸ້ນແຫຼະ ເມືອກິນແຕ່ບ້ານພຸ້ນແຫຼະ. ຕັ້ງແຕ່ງານແຕ່ງນ້ອງດາຫາກະມາພໍ້ຕາມື້ນີ້ອີກກັບອ້າຍດອນ. ໃສອ້າຍໄກ່ຜູ້ເຮັດເພິ່ນ? ມາບໍ່ໄດ້ແລ້ວ ເພິ່ນມາແລ້ວຕິດຜູ້ສາວຢູ່ພີ້ໂລດ. ໂອ້ ບັດກັບມາງານແຕ່ງນ້ອງດາຄືເມຍຫາຍເນາະ. ກັບເມືອແລ້ວເມຍຫາຍບັດນີ້ ຢ່າເລີຍມາ. ມາຮອດພີ້ຈົນມືດຈົນຄ່ຳ ຖ້າອ້າຍດອນ ຈັກໄປແວ່ທາງໃດ. ໂອ້ຍ ຢ້ານໄປຫາສາວພັດ ຖ້າພານໄມ້ ພານໄມ້ແວ່ເຂົ້າໄປເອົາຫຍັງ ເອົາເຄື່ອງເພິ່ນບໍ່? ຢ້ານນະຮະ ໄປຫາໜໍ່ໄມ້ສົມ ຢ້ານວ່າໄປຫາສາວຄັດ ຜູ້ສາວເກົ່າຢູ່ເມືອງ ໄປຫາໜໍ່ໄມ້ສົມ. ມາຮອດຫາແນວກິນໂລດພີ່ນ້ອງເອີຍ. ດັງໄຟ ອ້າຍເພິ່ນດັງໄຟກ່ອນ. ຢູ່ໃສພານໄມ້? ສະບາຍດີ ສະບາຍດີ. ໂອ້ຍ ພໍ້ກັນອີກແລ້ວ. ຂ້ອຍເວົ້າແລ້ວ ເຈົ້າຂັບເຮືອສ່ຳນີ້ ເຈົ້າຊິໄປແຂ່ງເຮືອ ແຂ່ງອັນເຮືອອັນນັ້ນ ພາຍນຳເຂົາບໍ່ຜ່ານ. ມາສ່ຳນີ້ເຈົ້າກໍວ່າເມື່ອຍແລ້ວ. ໂອ້ ເອົ້າ ບັດກັບ ບັດກັບນີ້ ບັດກັບ ປ່ຽນເດີ. ຂັບເອງ ຂັບເອງ. ແຕ່ວ່າຕົ້ນໄມ້ນີ້ຖືວ່າໂອເຄເລີຍ ທະລຸເລີຍ. ອ້າຍໄມ້ ຮະ? ໃຊ່ວ່າອ້າຍເພັດ ອ້າຍເພັດຊື້ງົວໂຕໜຶ່ງບໍ່? ແມ່ນໆ ໄດ້ກິນນຳ. ຂ້ອຍຢາກໄປກິນນຳຢູ່ ຢ້ານ ຄືບໍ່ໄປຊະ? ໂອ້ ໄປຮອດພຸ້ນ ແວະມານອນເຮືອນອ້າຍໄມ້ນີ້ ຂ້ອຍນອນນອກຕະຫຼອດ. ນອນໃສກໍໄດ້ ນອນໃນນະ ນອນໃນເຮືອນ ບໍ່ໃຫ້ນອນນອກເນາະ ມັນໜາວອາກາດແນວນີ້. ມາຍາມໃດນີ້ໃຫ້ນອນນອກຕະຫຼອດອ້າຍໄມ້. ມື້ໜ້ານີ້ນອນນຳກັນໂລດ. ແລງໄປເນາະ ຈັດເນາະ. ໄປ ໄປ ຈັດໄປ ຈັດໄປ. ຊິຍິງ ໂອ້ ເດືອນແຈ້ງຈັກໜ້ອຍ ຊິຍິງເທິງຜາພຸ້ນ. ບາງດົວບໍ່? ບາງລົວ ບາງລົວ. ໄປ ຈະໄດ້ໄປ ດຽວຈັດ ຈັດ ຈັດ ເຂົາວ່າໄປ ປັ່ນກິນເຂົ້າກ່ອນເນາະ. ພັນເດືອນ ແມ່ນນະ ປັ່ນກິນເຂົ້າກ່ອນ ໄປພັນເດືອນມາ ແຕ່ວ່າເຂົາວ່າ ມານ ມານ. ປີໜ້າກໍມີແມ່ຄົວແລ້ວ. ແມ່ນ ປີນີ້ບໍ່ຈັກຫັ້ນນະ ເດືອນ 12 ນີ້ໄດ໋. ບໍ່ປີໜ້າຊ່ຳໃດ. ຢູ່ພາວແຕ່ງເລີຍ ຂ້ອຍຍັງບໍ່ທັນໄດ້ເງິນຈັກກີບ. ເອົ້າ ໄຂມັນເດ້ຊະ. 2026 ກ່ອນ. ໂອ້ ບໍ່ໄຫວແລ້ວ ໝູ່ເພິ່ນໄດ້ລູກໄດ້ເຕົ້າໄປເລີຍ. ເລື່ອນ ເລື່ອນ ສາມແລ້ວບໍ່ທັນໄດ້ແຕ່ງ ບໍ່ຕາຍເອົາ. ເງິນຂາຍມັນກະມາຊ່ອຍແຊວບໍ່? ແມ່ນ ບໍ່ຫຼາຍກໍໄດ້ຈັກ 10 ລ້ານ. ບໍ່ຊ່ອຍຫຼາຍກໍ ແມ່ນ. ແກງຂຽດ ກິນຂຽດໝາກນາວ. ໂອ້ ຂຽດໝາກນາວພັນໄມ້ຍອງ. ບໍ່ໄດ້ເອົາມາຂຽດໝາກນາວ ຢ້ານຈະກິນບໍ່ໄດ້ແຫຼະ ຖ້າບັດເມືອພຸ້ນແຫຼະ ຊິຈັບເອົາ. ຂຽດໝາກນາວແຊບໄດ໋ແກງ. ແມ່ນ ຂົມໆເນາະ. ບາງຄົນກໍກິນບໍ່ໄດ້ເດ້ ຄືຫຼານພິງບຸນ. ພັນໄມ້ກິນບໍ່ໄດ້ ແພ້. ກິນ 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 ອ້າຍດອນ ອ້າຍໃໝ່. ແຊບເລີຍ. ກິນແຊບໆໂລດ. ພັນອິນອັນນີ້ນະ ພັນອິນ. ພະຍາອິນມານຳມື້ນີ້ ພະຍາອິນກັບພະຍາກະຮອກ. ໃໝ່ໆ ບໍ່ຈັກຊື່ລະ ເປັນຈັ່ງໃດ ອັນນີ້ກໍແຊບເນາະ. ໂອ້ຍ ຈັກໜ້ອຍອັນພັນເຮືອນໄຫ້ແຫຼະ ບາງໄວ້ໄກໂພດ. ຄົມອຳລຳບໍ່? ຫ້ອງໝໍ ບໍ່ແມ່ນບາງຫຼວາບໍ່? ບາງຫຼວາໄປເນາະ ຄົມ. ໂອ້ ກໍຫ້ອງໝໍ ຄົມແຊບ ຄົມນົວອີ່ຫຼີເດ້. ເຄີຍກິນຈັກເທື່ອ? ຫຶ? ເຄີຍກິນຈັກເທື່ອ? ເທື່ອໜຶ່ງ ນອນນີ້ແຫຼະ ມື້ນັ້ນຈັດນະ. ເອີ ມາກັບ ຈັດຮອບກ່ອນນະ. ຂ້ອຍຈັດເອງແຫຼະ. ກິນເຂົ້າກິນນ້ຳອີ່ມພີ່ນ້ອງເອີຍ ອອກໄປການກ່ອນ ໄປສອງຄົນ ໄປກັບອ້າຍໃໝ່. ດຽວຕິດຕາມຊົມເດີພີ່ນ້ອງ ຊິໝານສັດນ້ອຍ ຫຼືວ່າສັດໃຫຍ່. ດົນແລ້ວບໍ່ເຂົ້າປ່າ ແລະ ຄິດຮອດພໍ່ແມ່ພີ່ນ້ອງທຸກຄົນ. ໂທລະສັບມີບັນຫາພີ່ນ້ອງເອີຍ ທໍ່ແຫ້ງອີ່ຫຼີ. ໂທລະສັບມັນເປັນໜ່ວຍເກົ່າແລ້ວ ແລ້ວກະຍາດກັບທ້າວພິມ ທ້າວພິມກະເອົາໂທລະສັບໄປຮຽນແດ່ ສອງພໍ່ລູກໃຊ້ໂທລະສັບໜ່ວຍດຽວພີ່ນ້ອງ. ເອີ ພໍ້ຕົ້ນໝາກໄຮໄດ້ຍິງແນ່ນອນບາງ. ໄຄດອກລົມບໍ່ຄ່ອຍແຮງປານໃດຢູ່ນີ້ ຢູ່ບ້ານລົມແຮງໆ. ຖ່າຍໃໝ່ກ່ອນ ໃໝ່ ໃໝ່ ມາເດີ ມາເດີ ມາເດີ. ດົນແລ້ວບໍ່ກິນກະຮອກພີ່ນ້ອງເອີຍ. ບໍ່ກິນກະຮອກ ບໍ່ກິນນົກ ຢູ່ບ້ານກະບໍ່ພັກຜ່ອນ ກົນມັນ ແລ້ວກໍອອກໄຮ່ອອກສວນ ກ່ຽວເຂົ້າກ່ຽວນ້ຳແລ້ວ. ມື້ນີ້ພໍດີໄດ້ເຂົ້າປ່າອີກ. ລົມແຮງນະຢູ່ບ້ານ. ມື້ນີ້ກາງຄືນລົມບໍ່ຄ່ອຍແຮງປານໃດ. ຕອນທ່ຽງ ຕອນເຊົ້າ ຕອນແລງ ອອກຈາກເຮືອນບໍ່ໄດ້ເລີຍພີ່ນ້ອງເອີຍ. ຍອມຮັບວ່າແຮງຂະໜາດ. ຈັ່ງໃດກໍຂໍໃຫ້ໝານໆເດີ ເຈົ້າປ່າເຈົ້າດົງ. ອ້າຍເພິ່ນມາແຕ່ໄກ ຂໍໃຫ້ໄດ້ສັດໃຫຍ່. ຕົ້ນໄມ້ແດງ ສ່ວນຫຼາຍບາງຢູ່ຕົ້ນສູງ ຢູ່ປາຍໄມ້ແດງ. ລົງມາຮອດຫ້ວຍແລ້ວພີ່ນ້ອງເອີຍ. ເລາະໄປຈົນເມື່ອຍ ການຕາມໜ້າຜາ ຕາມເຫວ ແລ້ວກໍລົງມາໄດ້ປາຄໍກັງປະມານຫ້າຫົກໂຕ ປະມານນີ້ແຫຼະ. ເມື່ອຍໜ້ອຍໄໝ? ເມື່ອຍ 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 ພໍຍັງ. ອໍ ໂທ້ ໄກເຕີບ ບໍ່ພໍເນາະ. ອ້າຍໃໝ່ກະວ່າຈັກກິໂລເຮົາໄປມື້ນີ້? ປະມານ ເຮົາລົບມາໄລ່ລະ 3 ກິໂລປາຍ. ປີກາຍໄດ້ເຫັນໂຕໜຶ່ງເລາະໄປຕາມສາຍຫ້ວຍ. ລົມພີ່ນ້ອງ ແລ້ວກໍບໍ່ພໍໝາກໄຮ ເສຍດາຍບໍ່ພໍໝາກໄຮ. ເມື່ອຍພີ່ນ້ອງເອີຍ ບໍ່ພໍຫຍັງເລີຍມື້ນີ້. ອອກໄປການປະມານ 4 ຊົ່ວໂມງ ບໍ່ພໍ ແລ້ວກໍບໍ່ໄດ້ພີ່ນ້ອງ. ແຍກຍ້າຍກັນໄປແລ້ວກັບພານໃໝ່ ສ່ວນເຮົາລົງກ່ອນ ພານໃໝ່ຍັງໄປຈອບເບິ່ງໝາກໄຮ ບໍ່ໄດ້ໝານພີ່ນ້ອງ. ຂໍເວລາພັກຜ່ອນກ່ອນ ຫາບ່ອນນອນ ແລະ ຕອນເຊົ້າມື້ອື່ນວ່າກັນໃໝ່ພີ່ນ້ອງເອີຍ. ດຽວຕິດຕາມຊົມ ຊິໝານຫຼືບໍ່ໝານ ໄປພໍ້ກັນຕອນເຊົ້າມື້ອື່ນເດີພີ່ນ້ອງ. ບາຍ. ສະບາຍດີຕອນເຊົ້າໆອີກຄັ້ງໜຶ່ງພີ່ນ້ອງເອີຍ. ຫາຢູ່ຫາກິນຄືເກົ່າຊ່ວງນີ້ ໄປການມື້ຄືນນີ້ບໍ່ຄ່ອຍມາ. ນີ້ແຫຼະອາຫານຕອນເຊົ້າພີ່ນ້ອງເອີຍ ໄດ້ປາກັງ ລົມແຮງ ມາແຕ່ຢາມອງບໍ່ຖືກ ໃສ່ມອງບໍ່ໝົດຊ້ຳມື້ຄືນ. ເຂົ້າສຸກແລ້ວ. ໜາວ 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 ໜາວ. ສາມຄົນໄປແລ້ວ ຍັງເຮົາສອງຄົນກັບອ້າຍດອນ. ແລ້ວຕອນເຊົ້າເນາະ ອ້າຍດອນ. ໄປລັດເຊົ້າກໍບໍ່ໄດ້. ແມ່ນ ລົມ ລົມ ບໍ່ເປັນຕາໄປປານໃດແລ້ວ. ນີ້ແຫຼະອາຫານຫ້າໂຕ ປີ້ງປາຄໍກັງ. ອາຫານຫ້າໂຕ ອາຫານຫ້າໂຕ ຫ້າຄົນ ຫ້າຄົນຜູ້ລະໂຕ. ແບບນີ້ແຫຼະ ອ້າຍດອນເອີຍ ຫາກິນຍາກອີ່ຫຼີບ້ານເຮົາ. ແມ່ນແຫຼະ. ໃສ່ມອງກໍບໍ່ໄດ້. ເປັນບາງຊ່ວງຄືກັນ. ຍາມງ່າຍກໍງ່າຍ ຄືຍາມຫາປາໄດ້ກໍໄດ້ ຄືແບບນີ້ນະ. ປີນີ້ໄດ້ຈັກໂຕໝູ່ປາ? ເທົ່າໃດ? ທັງໝົດລະຫ້າໂຕທີ່ໄດ້ ອັນຖືກແຮ້ວນະສີ່. ຫຼາຍເນາະ ທາງພຸ້ນເນາະ. ທາງນີ້ບໍ່ຄ່ອຍຫຼາຍປານໃດໝູ່ປາ. ທາງພຸ້ນຫຼາຍອີ່ຫຼີ ຄືປາຍປີກາຍ. ແຕ່ລວມໄປກັບໝູ່ເຖາະ ຕົກຢູ່ 10 ປາຍເລີຍເດ້. ໂອ້ ລວມທັງອັນນັ້ນ ໝູ່. ເກັ່ງ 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 ເກັ່ງ. ໄປກັບພັນກອງເດ້ ຕອນນັ້ນກໍຫາລະ. ຢາກນຳເດ້ ເບິ່ງໃນຄລິບ. ໄປມື້ນະສອງໂຕໂລດຜູ້ດຽວ. ເຫັນ ເຫັນຢູ່ ມາສອງ. ເຫັນ ເຫັນຢູ່. ເຫັນຜ່ານຕົວດຽວເນາະ ອ້າຍໄດ້ຜ່ານຕົວດຽວ. ຜ່ານຕົວໜຶ່ງ. ແຊບເດີ ຝີມືອ້າຍດອນ ປີ້ງປາ ປີ້ງປາຄໍກັງ. ເພື່ອຊິໄດ້ກິນບໍ່ແມ່ນງ່າຍ ຝີມືມາຈາກບ້ານວຽງ. ໄດ້ຫຍັງອ້າຍໃໝ່? ບໍ່ໄດ້ຫຍັງ. ໂອ້ ນັ່ງຄັກອີ່ຫຼີ. ໄດ້ແຕ່ຄວາມໄປ ລົມເດ້ ກົກໄມ້ຈະຫັກທັບຫົວ. ປູ້ ຄືບໍ່ຍິງເອົາລົມ? ຍິງເອົາບໍ່ໄດ້ ມັນໃຫຍ່ເກີນ. ມັນຢູ່ເທິງເນາະ. ເອີຍ ມັນຊິໝົດແລ້ວເດ້ນີ້. ບໍ່ໝົດດອກ ມື້ອື່ນ ມື້ອື່ນໝົດ. ມື້ນີ້ກໍເບິດ ມື້ແລງເຊັກໃຫ້ມັນເບິດ. ຊັ້ນບໍ່ໄດ້ຫຍັງກິນນະ ຜົນງານມື້ຄືນມື້ນີ້. ສົມພໍດອກ ປະມານປືນຍິງປາຄໍກັງ. ຍິງປາຄໍກັງບໍ? ໂອ້ ແຊບຢູ່ບໍ່ ພັນເດືອນ? ຫຶ? ແຊບຢູ່ບໍ່? ແຊບ. ຊີມເອົາເນາະ ໃຫຍ່ແຕ່ຫົວປາຄໍກັງນີ້ກະ ຄືກັນກັບເຈົ້າຂອງຜູ້ໃດເລີຍ. ຕົວນີ້ສົມບູນແບບບໍ່ ຕົວນີ້? ຍັງຖ້າອ້າຍຮຽງສອງຄົນຍັງບໍ່ທັນໄດ້ລົງມາຮອດພີ່ນ້ອງ ແລະ ປັ່ນກິນເຂົ້າ ຊິໄປລັດຕອນເຊົ້າອີກເດ້ ປະມານ 10 ໂມງຊິອອກໄປ. ຫາກົກໝາກ. ຈັ່ງໃດກໍເປັນກຳລັງໃຈໃຫ້ພີ່ນ້ອງ ຫາດໃຫຍ່ເດີ ນ້ຳຖ້ວມໜ້ອຍດອນເນາະ ເປັນຫ່ວງອີ່ຫຼີ ນ້ຳຖ້ວມພີ່ນ້ອງຝັ່ງໄທ. ຖ້ວມເຂົາຈັ່ງໃດເນາະ. ທັນນັ້ນນະບໍ່ ດຽວນີ້ ນ້ຳຍັງອັນນັ້ນຢູ່ບໍ່? ຄືຊິຍັງເນາະ ຍັງຖ້ວມຢູ່. ມັນລົງລະ ລົງລະ ລົງລະ ຖ້ວມທຳອິດນະແຮງ ລົງລະ. ແລ້ວໃໝ່ໆ ບໍ່ໄດ້ ບໍ່ມາແລ້ວໃໝ່ ມັນກິວມານແລ້ວ ລົມຢູ່ນີ້ບໍ່ເຫັນຫຍັງເລີຍ ເຂົ້າກໍກິນເບິດອະ. ໜໍ່ໄມ້ສົ້ມມັນໜ້າຊິຕຳນີ້ແຊບບໍ່ດີໜໍ່ໄມ້ສົ້ມ. ແຊບບໍ່? ອັນນີ້ແຫວກຄໍບໍ່? ເຂົາຈະຮ້າຍເດ້ບັດນີ້ ເຂົາຮ້າຍນະ ຂໍໜໍ່ໄມ້ສົ້ມ. ໂຍມ ມັນແຊບອີ່ຫຼີວ່າຊິ. ສົມພໍດອກ ປະມານຂ້ອຍນະນອນບໍ່ຫຼັບ ຈັກເວົ້າພື້ນຫຍັງອ້າຍໃໝ່ກັບ ໂອ້ ຈັກແມ່ນໃຜຄິດຮອດເມຍ ນອນນະ ກອດໜ້າຜາກ ນອນມືກາຍໜ້າຜາກຢູ່. ຕາຍຕົນແຕ່ລະຄົນຈົນດັງໄຟເນາະ ນອນຄືນນີ້ເນາະ ລົມແຮງອີ່ຫຼີໃດ ຂ້ອຍນະ ໂອ້ ບໍ່ໄດ້ຈັກຫຍັງຂ້ອຍນະ. ແນວຢູ່ໃນເນາະ ມັນ ເຂົາວ່າເອົາເຕັນ ເອົາເຕັນບໍ່ ເຕັນມັນຫຼາຍໜ່ວຍຢູ່ເຮືອນນະ. ບໍ່ ບໍ່ ພໍນອນຢູ່ນະ ທຳມະດາຢູ່ໃດ ມັນອຸ່ນຄັກອີ່ຫຼີ. ໂອ້ຍ ຜ້າຫົ່ມແບບຂ້າງໜຶ່ງປູ ຂ້າງໜຶ່ງ ມີບໍ່ຄົນແນມຕົ້ນໄມ້ມື້ຄືນນີ້ນະ. ບໍ່ເປັນຫຍັງ ຕົ້ນໄມ້ ເບິ່ງຢູ່ໄດ໋ ລຸກມາເບິ່ງຕົ້ນໄມ້ເດີ. ຄົວນົກ ຄົວນົກນ້ອຍປະມານສີ່ຫ້າໂຕ. ຄັນວ່າຕົ້ນນີ້ຍັງນີ້ ໂອ້ຍ ເປັນຕາຢ້ານອີ່ຫຼີນີ້ນະ ແຕ່ມັນຫັກ ຫ້າໂຕອີ່ຫຼີແຫຼະ ນົກນ້ອຍ ປີ້ງໄວ້ສອງ. ອາໄສພານໃໝ່ ນົກໃຫຍ່ໂຕໜຶ່ງ ແທ້ຈິງບໍ່ໄດ້ ປົກກະຕິອ້າຍໃໝ່ເຄີຍໄດ້ນົກນ້ອຍ. ບໍ່ ເຊົາລະ ເຂົາເຈົ້າວ່າ ເພິ່ນເປັນພານໃຫຍ່ເລີຍເດ້. ພານນົກນ້ອຍ ໂອ້ ເຊົາລະ ຢ້ານເພິ່ນເຊົາແລ້ວບໍ່ມີແນວກິນ. ໃນພານແມງແດງອີກ. ເຫັບເດ້ ແມງແດງຫຼາຍ. ແຕ່ວ່າ ປີ້ງນົກມັນໆຂະໜາດເລີຍ ປີ້ງນົກເປັນຕາແຊບ. ນີ້ນະ ຫົວໜ້າເພິ່ນວ່າໄປນ້ຳມັນຜາແດງແດ່. ແຊບໆໆໆ. ມັນລົມຝົນເນາະ ບໍ່ພໍຫຍັງ ລົມຝົນ. ມາໄດ້ແຈ່ວໝາກນາວແຊບກັນ. ໃສ ແຈ່ວໜໍ່ໄມ້ສົ້ມນີ້ນະ. ແຊບ. ໜໍ່ໄມ້ສົ້ມເມືອງນອງບໍ່? ເຈົ້າຍັງມານົກນ້ອຍບໍ່ ອັນນີ້ນະ? ກິນຫົວມັນມາໂລດ. ເຈົ້າຄົນບໍ່ເຄີຍຍິງກັນຖືກນົກນ້ອຍ ຍິງໄດ້ແຕ່ຄົນ. ນາຍພານໃຫຍ່ເດ້ ຍິງອັນນົກນ້ອຍບໍ່ຖືກ. ເຄີຍຍິງແຕ່ອັນໝູຂຽວບໍ່? ໝູປ່າກັບບໍ່ແມ່ນ ໝູຂຽວອີກ. ເບິ່ງນີ້ບໍ່ມີກໍບອກເນາະ. ບໍ່ມີ ມີແຕ່ຂ້າງນະ. ແມ່ນ. ເປັນຍາມໝາກໄມ້ຫຼາຍ ເນື້ອຈະມາແຕ່ໃສເນາະ ງຶດອັນນີ້. ກິນ ກິນ ກິນໃຫ້ດອນ ກິນໃຫ້ໃຫຍ່ໄວກັບພານໃໝ່ ພານໃຫຍ່. ຕອນໄປກໍແວ່ ຕອນກັບຄືຊິແວ່ໄປຫາອີກ ຜູ້ສາວໜໍ່ໄມ້ສົ້ມ. ຢູ່ໃສກໍ ບໍ່ເຄີຍເດ້. ແບບນີ້ແຫຼະຢູ່ປ່າ. ນ້ອງສາວເພິ່ນ ນ້ອງສາວເພິ່ນ. ໂອ້ ບໍ່ແມ່ນຊິໄປແວ່ນັ້ນແວ່ນີ້ ຄົນດີໃຜໄປແວ່ນັ້ນແວ່ນີ້. ຂາດບໍ່ໄດ້ກໍຄືເຂົ້ານັ້ນແຫຼະ ພີ່ນ້ອງເອີຍ ມາປ່າ. ໜ້າກ້ອງກັບຫຼັງກ້ອງວ່າບໍ່ຄືກັນໃດ໋ ພານໃໝ່. ບາງມື້ກໍໝານ ບາງມື້ກໍບໍ່ໄດ້ຫຍັງເລີຍ. ຫຼັງກ້ອງນີ້ໄປເວົ້າເລື່ອງຜູ້ສາວຕະຫຼອດ. ຖ້າເຫຼືອຈັ່ງບໍ່ໄດ້ຫຍັງເລີຍ ຕ້ອງເລືອກເອງ. ຂ້ອຍບໍ່ຢາກເອົານົກປີກປິວ. ເປັນສັກສີບໍ່? ຂາດບໍ່ໄດ້ຄືແຈ່ວກັບເຂົ້າແຫຼະຢູ່ປ່າ. ຖ້າເຫຼືອໄປກ່ອນນະ ຈັດເດີ ຈັດເດີ ຍັງບໍ່ຈັດຢູ່. ຂ້ອຍໄປເຫັນປາຄໍກັ້ງ ຂ້ອຍຈັດ. ຂີ້ຄ້ານເກັບ ລາວຍິງປາຄໍກັ້ງມື້ຄືນນີ້. ຈົນບໍ່ຢານະວ່າ ຍິງກົບໃຄດອກໃຫຍ່ກວ່າ. ເຫັນບໍ່ກົບ? ບໍ່ເຫັນເລີຍ. ບໍ່ເຫັນ. ພັກຜ່ອນກິນເຂົ້າກິນນ້ຳອີ່ມພີ່ນ້ອງ ພາກັນໄປລັດຕອນທ່ຽງໆ ພີ່ນ້ອງເອີຍ. ກ່ອນອື່ນກໍຂອບໃຈພໍ່ແມ່ພີ່ນ້ອງທຸກຄົນເດີ ຕິດຕາມ ແລະ ເປັນກຳລັງໃຈ. ຂໍໃຫ້ສຸຂະພາບເຂັ້ມແຂງ ຢາມພີ່ຢາມນ້ອງກໍຂໍໃຫ້ເດີນທາງປອດໄພ. ໄປພໍ້ກັນວິດີໂອຕໍ່ໄປ ບາຍ.